ຈະພາພວກນ້ອງມາຄິດໄລ່ເລກໃນຂໍ້ນີ້ວ່າວິທີການຄິດໄລ່ໃນແຕ່ລະຂໍ້ ແຕ່ລະຂໍ້ຍ່ອຍເຂົ້າໄປມັນຈະເປັນແນວໃດເນາະ. ສະນັ້ນອ້າຍຂໍຢ້ຳຕື່ມອີກວ່າສຳລັບບົດຮຽນໃນຂໍ້ນີ້ເນາະ ມັນຈະເປັນບົດເສັງເຂົ້າມະຫາວິທະຍາໄລຢູ່ປະເທດຍີ່ປຸ່ນ ເຊິ່ງວ່າອ້າຍຈະແປຈາກພາສາຍີ່ປຸ່ນມາເປັນພາສາລາວ ແລ້ວກໍພາພວກນ້ອງໄປເບິ່ງນຳກັນວ່າວິທີການຄິດໄລ່ໃນແຕ່ລະຂໍ້ມັນຈະເປັນແນວໃດເນາະ. ເປັນແນວໃດນັ້ນ ເຮົາໄປເບິ່ງນຳກັນເລີຍ. ກ່ອນອື່ນໝົດ ອ້າຍຈະຂໍແນະນຳ ຫຼືວ່າອະທິບາຍເນາະ ອະທິບາຍຄຳຖາມໄປຕາມລຳດັບແຕ່ລະຂໍ້ ແຕ່ລະຂໍ້ເນາະ. ສຳລັບຕົວນີ້ເນາະ ບົດຮຽນໃນຂໍ້ນີ້ຈະເປັນກ່ຽວກັບມາຕິກເນາະ ກ່ຽວກັບມາຕິກ ແລະ ການຜັນປ່ຽນເສັ້ນຊື່ໃນມາຕິກ ໂດຍການຜັນປ່ຽນໃນລັກສະນະທີ່ເຫັນແບບນີ້ ກໍຄືການຜັນປ່ຽນໃນໜຶ່ງມິຕິນັ້ນເອງເນາະ. ສະນັ້ນເຂົາເຈົ້າເວົ້າວ່າໃຫ້ມາຕິກ A ຂຶ້ນມາໂດຍມີຄ່າຂອງ A ນ້ອຍ ແລ້ວກໍ B ນ້ອຍເນາະ ມີຄ່າຂອງ A ນ້ອຍ ແລະ B ນ້ອຍ ແລະ ມີການຜັນປ່ຽນມາຕິກກໍຄືມາຕິກ X ຂີດ Y ຂີດ ຕົວນີ້ກໍຄືເປັນ A ເທື່ອຂອງມາຕິກ XY ເນາະ ແລະ ເຂົາເຈົ້າວ່າຈຸດເນາະ ຈຸດທີ່ມີຕົວປະສານ XY ຕົວນີ້ກໍເປັນຈຸດໜຶ່ງທີ່ຢູ່ໃນເສັ້ນສະແດງຂອງຕຳລາ Y ເທົ່າ x ກຳລັງສອງ ສ່ວນຈຸດທີ່ມີຕົວປະສານ x ຂີດ y ຂີດ ຕົວນີ້ກໍເປັນຈຸດໜຶ່ງທີ່ຢູ່ໃນເສັ້ນສະແດງຂອງຕຳລາ x ກຳລັງສອງບວກ 2xy ບວກ y ກຳລັງສອງ ບວກໃຫ້ຮາກຂັ້ນສອງຂອງ 2x ລົບຮາກຂັ້ນສອງ 2y ເທົ່າ 0 ເຊິ່ງວ່າຈຸດ x ຂີດ y ຂີດ ຕົວນີ້ກໍຄືຈຸດທີ່ໄດ້ຈາກການຜັນປ່ຽນ ຫຼືວ່າການປ່ຽນແປງຈຸດທີ່ມີຕົວປະສານ xy ນັ້ນເອງ ໂດຍມາຕິກ A ທີ່ເຂົາເຈົ້າໃຫ້ມາຢູ່ເທິງນັ້ນເອງເນາະ. ແລະ ເງື່ອນໄຂຕໍ່ໄປກໍຄື ຖ້າ A ໃຫ້ເປັນຈຳນວນທີ່ໃຫຍ່ກວ່າ 0 ນະ A ໃຫ້ເປັນຈຳນວນທີ່ໃຫຍ່ກວ່າ 0 ເຂົາເຈົ້າໃຫ້ເຮົາຊອກຫາໃນແຕ່ລະຂໍ້ຕໍ່ໄປນີ້ເນາະ. ຂໍ້ທີ 1 ນ້ອຍ ໃຫ້ຂຽນ x ຂີດ ແລ້ວກໍ y ຂີດ ຕາມຄ່າຂອງ x ແລະ y ເນາະ. ຂໍ້ 2 ໃຫ້ຂຽນຄ່າຂອງ b ຕາມຄ່າຂອງ a ເນາະ. ຂໍ້ 3 ເຂົາເຈົ້າໃຫ້ເວັກເຕີນະ ເວັກເຕີ p ຕົວນີ້ກໍຄືມີຕົວປະສານ xy ແລ້ວກໍເວັກເຕີ ໂດຍການຜັນປ່ຽນເນາະ ແລະ ມີການຜັນປ່ຽນເວັກເຕີ q ຕົວນີ້ເທົ່າກັບ a ເທື່ອ a ກໍຄືມາຕິກ a ນັ້ນເອງ ຄູນໃຫ້ເວັກເຕີ p ຕົວນີ້ ໂດຍທີ່ວ່າ q ນະ ເວັກເຕີ q ຕົວນີ້ຈະມີຕົວປະສານ x ຂີດ y ຂີດ ແລະ ໄດ້ຈາກການຜັນປ່ຽນ ໄດ້ຈາກການເຄື່ອນຍ້າຍເວັກເຕີ p ຕົວນີ້ຄືກັນເນາະ ເວັກເຕີ p ຕົວນີ້ຄືກັນ ໂດຍມາຕິກ a ນີ້ເອງນັ້ນແຫຼະເນາະ. ຈາກສົມຜົນຕົວນີ້ກັບສົມຜົນຕົວນີ້ກໍອັນດຽວກັນເລີຍເນາະ ແຕ່ເຂົາເຈົ້າຈະປ່ຽນມາເປັນຮູບແບບຂອງເວັກເຕີຊື່ໆ. ແລ້ວເຂົາເຈົ້າຖາມວ່າໃນກໍລະນີທີ່ວ່າຂະໜາດ ຫຼືວ່າໂມດູນຂອງເວັກເຕີ q ເທົ່າກັບເວັກເຕີ p ຕອນນີ້ໃຫ້ຊອກຫາຄ່າຂອງ a ເນາະ. ແຕ່ຢ່າລືມວ່າ a ຕ້ອງເປັນຈຳນວນທີ່ໃຫຍ່ກວ່າ 0 ສະນັ້ນ a ຕ້ອງ ຄ່າຢູ່ຕົວນີ້ຕ້ອງເປັນຈຳນວນທີ່ໃຫຍ່ກວ່າ 0 ແນ່ນອນ. ຂໍ້ທີ 4 ຂໍ້ສຸດທ້າຍເນາະ ຂໍ້ສຸດທ້າຍເຂົາເຈົ້າວ່າ ຖ້າວ່າ a ກຳລັງ n a ກຳລັງ n ນີ້ກໍຄືມາຕິກຂັ້ນ n ເນາະ ມາຕິກຂັ້ນ n ໝາຍຄວາມວ່າຕອນນີ້ n ຍັງບໍ່ຮູ້ວ່າ n ເປັນຫຍັງ. ຖ້າຫາກວ່າ a ກຳລັງ n ຕົວນີ້ຄືມາຕິກ 10 ຫຼືວ່າ 01 ຫຼືວ່າເປັນມາຕິກຫົວໜ່ວຍນັ້ນເອງເນາະ ຕົວນີ້ກໍຄືມາຕິກຫົວໜ່ວຍນັ້ນເອງເນາະ. ແລະ ຕອນນີ້ໃຫ້ຊອກຫາຄ່ານ້ອຍສຸດຂອງ n ຊອກຫາຄ່າຂອງ n ຕົວນີ້ວ່າມັນຈະເປັນແນວໃດ. ສະນັ້ນເຮົາໄປເບິ່ງນຳກັນເລີຍເນາະ ເຮົາໄປເບິ່ງນຳກັນເລີຍ ໄປເບິ່ງຂໍ້ທີ 1. ຂໍ້ທີ 1 ເຮົາຈະຄິດໄລ່ໄດ້ແນວໃດ? ຂໍ້ທີ 1 ສຳລັບຂໍ້ທີ 1 ແລ້ວ ງ່າຍແລ້ວແມ່ນບໍ່? ໃຫ້ຂຽນ x ຂີດ y ຂີດ ຕາມຄ່າຂອງ x ແລະ y ເທົ່ານັ້ນ ສະແດງວ່າຈະບໍ່ມີບັນຫາເນາະ. ເຮົາກໍຈາດຕົວນີ້ມາເລີຍເນາະ ຈາດ x ຂີດ y ຂີດ ຕົວນີ້ເທົ່າກັບ a ຄູນໃຫ້ xy ເນາະ. ຈາກການຜັນປ່ຽນໃນໜຶ່ງມິຕິແບບນີ້ ເຮົາກໍແທນມາຕິກ a ເຂົ້າໄປເລີຍ ມາຕິກ a ກໍຄື a ເນາະ ແຖວທີໜຶ່ງກໍຄື a b ແຖວທີສອງກໍຄື a ລົບ b ແທນເຂົ້າໄປມາຄູນໃຫ້ xy ເນາະ. ອັນນີ້ແນະນຳສຳລັບຜູ້ໃດທີ່ຍັງບໍ່ມີພື້ນຖານກ່ຽວກັບມາຕິກເນາະ ໂຕທາງໜ້າເປັນມາຕິກຂະໜາດ 2 ຄູນ 2 ແມ່ນບໍ່? ມາຕິກຂະໜາດ 2 ຄູນ 2 ແລະ ໂຕທາງຫຼັງເປັນມາຕິກຂະໜາດ 2 ຄູນ 1 2 ຄູນ 2 ໝາຍຄວາມວ່າແນວໃດ? 2 ຄູນ 2 ກໍໝາຍຄວາມວ່າສອງແຖວສອງຖັງເນາະ ແລະ ໂຕທາງຫຼັງ ມາຕິກໂຕທາງຫຼັງກໍຄືມາຕິກຂະໜາດ 2 ຄູນໃຫ້ 1 ເນາະ 2 ຄູນ 1 2 ກໍຄືສອງແຖວເນາະ ມັນເປັນແຖວທີໜຶ່ງ ແລ້ວກໍແຖວທີສອງ ມາຄູນໃຫ້ໜຶ່ງຖັງເນາະ. ມາຕິກໃນລັກສະນະແບບນີ້ເມື່ອຄູນກັນແລ້ວເນາະ ລະຫວ່າງຖັງຂອງມາຕິກໂຕທຳອິດ ແລະ ແຖວຂອງມາຕິກໂຕທີສອງ ມັນຈະຫັກລ້າງກັນເລີຍ ສະແດງວ່າຜົນອອກມາກໍຈະຍັງເຫຼືອເປັນມາຕິກຂະໜາດທີ່ມີຂະໜາດກໍຄື 2 ຄູນ 1 ເນາະ ກາຍມາເປັນມາຕິກຂະໜາດ 2 ຄູນ 1 ນັ້ນເອງເນາະ. ສະແດງວ່າຜົນຄູນຕົວນີ້ ຜົນຄູນມາຕິກຕົວນີ້ກໍຈະກາຍມາເປັນຫຍັງ? a ຄູນໃຫ້ x ບວກໃຫ້ b ຄູນ y ມາເປັນແຖວທີໜຶ່ງນັ້ນເອງ ເນາະ ax ບວກ by ເນາະ. ອັນນີ້ກໍຄືໝົດໄປສຳລັບແຖວທີໜຶ່ງ. ແຖວທີສອງເດ້ ແຖວທີສອງກໍຄື ax ມາຄູນໃຫ້ລົບ b ຄູນ a ຄູນ x ມາບວກໃຫ້ລົບ b ຄູນ y ນັ້ນກໍຄືອອກມາເປັນ ax ລົບໃຫ້ by ນັ້ນເອງເນາະ. ອັນນີ້ກໍຄືໂຕນີ້ນັ້ນເອງເນາະ x ຂີດ y ຂີດ. ໄດ້ແລ້ວແມ່ນບໍ່? ມາຕິດເທົ່າກັນ ກໍສະແດງວ່າເອົາແຕ່ລະຕຳແໜ່ງໄປເທົ່າກັນ ນັ້ນກໍຄືຫຍັງ? ເຮົາກໍຖອນມາເລີຍເນາະ ຖອນມາເລີຍ. ເຮົາກໍຈະຖອນໄດ້ ໃຫ້ຂຽນ x ຂີດ ແລະກໍ y ຂີດຕາມຄ່າຂອງ x ກັບ y ຊື່ໆ ສະແດງວ່າ x ຂີດກໍຈະເທົ່າກັບ ax ບວກໃຫ້ by ແລະກໍ y ຂີດກໍຈະເທົ່າ ax ລົບ by ນັ້ນເອງເນາະ. ສຳລັບຂໍ້ທີໜຶ່ງກໍໝົດໄປ ງ່າຍແມ່ນບໍ່? ບັດນີ້ຂໍ້ທີສອງເດ້ ຂໍ້ທີສອງເພິ່ນວ່າໃຫ້ຂຽນຫຍັງ? ຂຽນ b ຕາມ a ເນາະ b ຕາມຄ່າຂອງ a ນັ້ນເອງເນາະ. ຂຽນ b ຕາມ a ຂຽນ b ຕາມ a ເຮົາຈະເຮັດແນວໃດ? ມີໜຶ່ງເງື່ອນໄຂກໍຄືຈາກຂໍ້ທີໜຶ່ງ ແລະ ສອງເງື່ອນໄຂມາຈາກຫຍັງ? ມາຈາກ ຂອງບົດອ້າຍຈະລືມໄປແລ້ວເນາະ ແຕ່ວ່າອີກຕົວໜຶ່ງເຮົາຮູ້ຫຍັງ? ຈາກຈຸດທີ່ມີຕົວປະສານ x y ຕົວນີ້ນອນຢູ່ໃນເສັ້ນສະແດງທີ່ມີສົມຜົນ y ເທົ່າ x ກຳລັງສອງເນາະ. ເງື່ອນໄຂຕົວນີ້ກໍຄືເງື່ອນໄຂອີກຕົວໜຶ່ງ ສະແດງວ່າ y ເທົ່າ x ກຳລັງສອງ ຕົວນີ້ກໍຈະໄດ້ມາເປັນອີກສົມຜົນໜຶ່ງຢູ່ແລ້ວເນາະ. ແລະ ອີກຕົວໜຶ່ງເດ້ ແລະ ອີກຕົວໜຶ່ງກໍຄືຈຸດທີ່ມີຕົວປະສານ x ຂີດ y ຂີດ ຕົວນີ້ເນາະ ຈະນອນຢູ່ໃນເສັ້ນສະແດງຂອງຕຳລາ x ກຳລັງສອງບວກໃຫ້ 2 x y ບວກ y ກຳລັງສອງບວກຮາກຂັ້ນສອງ 2 x ລົບຮາກຂັ້ນສອງ 2 y ເທົ່າ 0 ນັ້ນເອງແມ່ນບໍ່? ສະແດງວ່າຕອນນີ້ເສັ້ນສະແດງຕົວນີ້ ຫຼືວ່າສົມຜົນຕົວນີ້ຈະແທນ x ດ້ວຍ x ຂີດ ແລ້ວກໍແທນ y ດ້ວຍ y ຂີດເຂົ້າໄປ ກໍຈະເປັນ ຕົວນີ້ອາດຈະແຍກມາເປັນເອກະຜົນເລີຍເນາະ. ແຍກມາເປັນເອກະຜົນ x ກຳລັງສອງບວກ 2 x y ບວກ y ກຳລັງສອງ ເປັນເອກະຜົນກໍຄື x ບວກ y ທັງໝົດກຳລັງສອງ ແຕ່ x ແທນດ້ວຍ x ຂີດ y ແທນດ້ວຍ y ຂີດ ສະແດງວ່າໃຫ້ຂຽນມາເປັນ x ຂີດບວກໃຫ້ y ຂີດທັງໝົດກຳລັງສອງເລີຍໄດ້ເນາະ. ສ່ວນສອງຕົວນີ້ ແຕ່ລະພົດລ້ວນແຕ່ມີຮາກຂັ້ນສອງສອງ ສະນັ້ນອ້າຍແຍກເອົາຮາກຂັ້ນສອງສອງອອກເປັນສ່ວນຄູນ ແລະ ຈະຍັງເຫຼືອ x ແທນດ້ວຍ x ຂີດ y ກໍຈະແທນດ້ວຍ y ຂີດເທົ່າ 0. ອັນນີ້ກໍຈະເປັນສົມຜົນທີສອງໄວ້ເລີຍເນາະ ສົມຜົນທີສອງ. ແຕ່ເຮົາຈາກຂໍ້ທີໜຶ່ງນະ ຈາກຂໍ້ທີໜຶ່ງ ຕອນນີ້ຢູ່ໃນສົມຜົນທີສອງ ເຮົາມີຫຍັງ? ຢູ່ໃນສົມຜົນທີສອງ ເຮົາເຫັນວ່າປາກົດມີຄ່າຂອງ x ຂີດບວກ y ຂີດ ແລະ ຄ່າຂອງ x ຂີດລົບໃຫ້ y ຂີດຂຶ້ນມາເນາະ. ສະແດງວ່າຫຍັງ? ສະແດງວ່າຕອນນີ້ ຈາກຂໍ້ທີໜຶ່ງຕົວນີ້ ຈາກຂໍ້ທີໜຶ່ງ ເຮົາຕ້ອງຊອກຫາ x ຂີດບວກ y ຂີດ ແລະກໍ x ຂີດລົບ y ຂີດ. ເຮົາຈະຊອກໄດ້ແນວໃດ? ຈາກຂໍ້ທີໜຶ່ງ ຂໍ້ທີໜຶ່ງກໍຄືຕົວນີ້ນັ້ນເອງແມ່ນບໍ່? x ຂີດກໍຄື ax ບວກ by ແລະ y ຂີດກໍຄື ax ລົບ by. ສະແດງວ່າຖ້າເຮົາຢາກໄດ້ x ຂີດບວກ y ຂີດກໍຈະເປັນເນາະ x ຂີດບວກ y ຂີດກໍຈະເປັນຫຍັງ? ຖ້າຢາກໄດ້ x ຂີດບວກ y ຂີດ ກໍເອົາສອງສົມຜົນຕົວນີ້ມາບວກເຂົ້າກັນ ກໍຈະເປັນ ບວກເຂົ້າກັນກໍບວກພາກຕໍ່ພາກ ກໍຈະຍັງເຫຼືອ 2 ax ແມ່ນບໍ່? ເພາະວ່າ by ກັບລົບ by ຈະໝົດໄປ. ແລະ ອີກຢ່າງໜຶ່ງ ຖ້າເຮົາຢາກໄດ້ x ຂີດລົບ y ຂີດເດ້ x ຂີດລົບ y ຂີດກໍຄືຕົວນີ້ເນາະ. ຢາກໄດ້ x ຂີດລົບ y ຂີດ ກໍເອົາສອງສົມຜົນຕົວນີ້ມາລົບເຂົ້າກັນເນາະ. ລົບເຂົ້າກັນກໍຈະຍັງເຫຼືອ ax ກັບ ax ລົບກັນໝົດໄປເນາະ by ມາເຈີກັນລົບ ລົບໃຫ້ລົບ by ກໍຈະເປັນສອງເທື່ອ by ນັ້ນເອງເນາະ. ສະແດງວ່າຈາກຂໍ້ທີໜຶ່ງຕົວນີ້ເຮົາມີເນາະ x ຂີດບວກ y ຂີດຕົວນີ້ກໍຄື 2 ax ແລະກໍ x ຂີດລົບ y ຂີດຕົວນີ້ກໍຄື 2 by ເນາະ. ແລ້ວກໍແທນສອງສົມຜົນຕົວນີ້ເຂົ້າໄປໃສ່ສົມຜົນທີສອງເນາະ. ແທນເຂົ້າໄປໃສ່ສົມຜົນທີສອງປຶບ ກໍຈະກາຍເປັນ 2 ax ທັງໝົດກຳລັງສອງ ກໍຈະເປັນ 4 a ກຳລັງສອງ x ກຳລັງສອງແມ່ນບໍ່? ບວກໃຫ້ຮາກຂັ້ນສອງຂອງສອງ ກໍຄືຮາກຂັ້ນສອງຂອງສອງຕົວນີ້ x ຂີດລົບ y ຂີດກໍຄື 2 by ເນາະ. ແທນເຂົ້າໄປກໍຈະເປັນຄູນ 2 by ກໍຈະເທົ່າກັບ 0 ນັ້ນເອງ ແມ່ນບໍ່? ແລ້ວອີກສົມຜົນຕົວທີໜຶ່ງກໍຄືເຮົາມີ y ນັ້ນກໍຄື x ກຳລັງສອງນັ້ນເອງເນາະ y ເທົ່າ x ກຳລັງສອງ ແທນເຂົ້າໄປເສັ້ນນີ້ກໍຈະເປັນ 4 a ກຳລັງສອງ x ກຳລັງສອງບວກ 2 ຮາກຂັ້ນສອງ 2 b x ກຳລັງສອງເທົ່າ 0 ເນາະ. x ກໍຂັດກັນໝົດເລີຍເນາະ. ຈະຍັງເຫຼືອ ຈາກນີ້ເຮົາກໍຖອນໄດ້ຄ່າຂອງ b ເລີຍ. ຄ່າຂອງ b ກໍຄືເທົ່າກັບລົບຫຍັງ? 4 a ກຳລັງສອງສ່ວນໃຫ້ 2 ຮາກຂັ້ນສອງຂອງສອງ ຄັນເຮົາ ເອົາຈັບຄູ່ກໍຈະຍັງເຫຼືອລົບຫຍັງ? a ກຳລັງສອງ ຮາກຂັ້ນສອງ ສອງນັ້ນເອງເນາະ. ອັນນີ້ກໍຄືຄ່າຂອງ b ຕາມຄ່າຂອງ a ນັ້ນເອງເນາະ. ສະແດງວ່າຄ່າຂອງ b ກໍຄືລົບ a ກຳລັງສອງ ຮາກຂັ້ນສອງ ສອງ. ໂອເຄ ບາດນີ້ເຮົາໄປເບິ່ງຂໍ້ທີສາມ ໄປເບິ່ງຂໍ້ທີສາມ. ຂໍ້ທີສາມເພິ່ນວ່າແນວໃດ? ຂໍ້ທີສາມ ຂໍ້ທີສາມນີ້ເຂົາເຈົ້າກໍຄືການຜັນປ່ຽນເນາະ, ການຜັນປ່ຽນແຕ່ປ່ຽນມາເປັນເວັກເຕີ ສະແດງວ່າເຂົາເຈົ້າໃຫ້ມາເປັນເວັກເຕີ p ຕົວນີ້ກໍຄືເນາະ ມີຕົວປະສານເປັນ x y ເນາະ ແລະ q ເວັກເຕີ q ຕົວນີ້ກໍຄືມີຕົວປະສານເປັນ x ຂີດ y ຂີດ ເຊິ່ງ x ຂີດ y ຂີດເນາະ ເວັກເຕີ q ຕົວນີ້ກໍຄື ເວັກເຕີ q ຕົວນີ້ໄດ້ຈາກການຜັນປ່ຽນເວັກເຕີ p ໂດຍມາຕິດ a ສະແດງວ່າມັນຈະເປັນ x ຂີດ y ຂີດ ກໍຄືຂໍ້ທີໜຶ່ງນັ້ນເອງ ກໍຄື x ຂີດກໍຄື a x ບວກໃຫ້ b y ແລະ y ຂີດກໍຄື a x ລົບ b y ນັ້ນເອງເນາະ. ສະແດງວ່າເວັກເຕີ p ຕົວນີ້ຈະມີຕົວປະສານ x y ແລະ q ຕົວນີ້ກໍຈະມີຕົວປະສານ a x ບວກໃຫ້ b y ແລະກໍ a x ລົບ b y ນັ້ນເອງ. ແລະເຂົາເຈົ້າວ່າຖ້າຫາກວ່າໂມດູນຂອງເວັກເຕີ q ຕົວນີ້ເທົ່າກັບໂມດູນຂອງເວັກເຕີ p ເນາະ ຫຼືວ່າຂະໜາດຂອງມັນ ຂະໜາດຂອງສອງເວັກເຕີຕົວນີ້ເທົ່າກັນ ແລ້ວຕອນນີ້ a ຈະເປັນແນວໃດເນາະ? ຕອນນີ້ a ຈະເປັນແນວໃດ? ອ້າວ ງ່າຍແມ່ນບໍ່? ອີງຕາມການເທົ່າກັນຂອງສອງຂະໜາດຂອງສອງເວັກເຕີກໍໄດ້ແມ່ນບໍ່? ຂະໜາດຂອງເວັກເຕີ q ກໍຄືແປງເປັນຮາກຂັ້ນສອງຂອງ a x ບວກໃຫ້ b y ທັງໝົດກຳລັງສອງແມ່ນຕິ ບວກໃຫ້ a x ລົບ b y ທັງໝົດກຳລັງສອງ ເທົ່າກັບຂະໜາດຂອງເວັກເຕີ p ເດ້ p ມີຕົວປະສານ ເວັກເຕີ p ມີຕົວປະສານ x y ສະແດງວ່າກໍຈະເປັນຮາກຂັ້ນສອງຂອງ x ກຳລັງສອງບວກ y ກຳລັງສອງເນາະ. ຈາກນີ້ສົມຜົນຕົວນີ້ແຕ່ລະພາກລ້ວນແຕ່ມີຮາກຂັ້ນສອງເນາະ, ສະນັ້ນເຮົາຂຶ້ນກຳລັງສອງເຂົ້າໄປໃສ່ສອງຟາກເລີຍ, ຂຶ້ນກຳລັງສອງແລ້ວຢູ່ໃນແຕ່ລະພົດຕົວນີ້ກໍເອົາຈັບຜົນລວມເຂົ້າໄປໃສ່. ເຮົາສັງເກດວ່າຕົວນີ້ຈະມີບວກ ແລະ ຕົວນີ້ຈະມີລົບ, ສະນັ້ນເອົາເອກະຜົນເຂົ້າໄປບວກສອງເທື່ອຂອງຕົວນີ້ຄູນຕົວນີ້ຈະມາລົບກັບສອງເທື່ອຂອງຕົວນີ້ຄູນຕົວນີ້ ກໍຈະຍັງເຫຼືອສູນເອງເນາະ. ສະແດງວ່າເວລາແຈກເຂົ້າໄປກໍຍັງເຫຼືອ 4a ເລີຍເນາະ, ໜຶ່ງເທື່ອ ສອງເທື່ອ 2a ກຳລັງສອງ x ກຳລັງສອງ ບວກ 2b ກຳລັງສອງ y ກຳລັງສອງ ກໍຈະເທົ່າກັບ x ກຳລັງສອງ ບວກ y ກຳລັງສອງນັ້ນເອງເນາະ. ແຈກທຳມະດາ. ບັດນີ້ເຮັດແນວໃດ? ເຮົາກໍຍ້າຍ x ກຳລັງສອງ ບວກ y ກຳລັງສອງ ເຂົ້າມາຟາກນີ້ ແລະ ໂຕໃດ ພົດໃດທີ່ມີ x ກຳລັງສອງ ກໍແຍກອອກມາເປັນສ່ວນຄູນ. ເມື່ອແຍກອອກເປັນສ່ວນຄູນກໍຈະເປັນ ຍັງເຫຼືອ 2a ກຳລັງສອງ ລົບ 1x ກຳລັງສອງ ແມ່ນບໍ່? ແລ້ວບວກໃຫ້ 2b ກຳລັງສອງ ລົບ 1y ກຳລັງສອງ ນັ້ນເອງ ກໍຈະເທົ່າກັບສູນເນາະ. ບັດນີ້ຈາກສົມຜົນຕົວນີ້ເຮົາສັງເກດເຫັນແນວໃດ? ຈຸດພິເສດຂອງເຮົາກໍຄື ຕົວນີ້ຈະມີເຄື່ອງໝາຍບວກຢູ່ນີ້ເນາະ, ເຄື່ອງໝາຍບວກຢູ່ນີ້. ສຳລັບເຄື່ອງໝາຍບວກຕົວນີ້ ແລະ ຄ່າຂອງ x ແລະ ຄ່າຂອງ y ຈະເປັນແນວໃດກໍແລ້ວແຕ່ ແມ່ນບໍ່? ຈະເປັນແນວໃດກໍແລ້ວແຕ່ ເມື່ອຂຶ້ນກຳລັງສອງແລ້ວ ພວກນີ້ເນາະ x ກັບ y ຕົວນີ້ແນ່ນອນຕ້ອງເປັນຈຳນວນທີ່ໃຫຍ່ກວ່າສູນຢູ່ແລ້ວເນາະ ເວລາຂຶ້ນກຳລັງສອງ. ສະນັ້ນ ຕົວນີ້ເພື່ອຢາກໃຫ້ມັນເປັນສູນເນາະ ເພື່ອໃຫ້ມັນເປັນສູນກໍພຽງແຕ່ວ່າ ສັງເກດສົມຜົນຕົວນີ້ກໍພຽງແຕ່ວ່າຕ້ອງໃຫ້ 2a ກຳລັງສອງ ລົບ 1 ເປັນສູນ ແລ້ວກໍ 2b ກຳລັງສອງ ລົບ 1 ກໍເປັນສູນນັ້ນເອງເນາະ. ຈາກນີ້ເຮົາກໍຈະຖອນໄດ້ a ກໍຄືລົບ ບວກລົບເນາະ ຮາກຂັ້ນສອງ ສອງສ່ວນສອງນັ້ນເອງ ແມ່ນບໍ່? ຈາກຕົວນີ້ເທົ່າສູນ ແຕ່ວ່າ a ຕົວນີ້ເງື່ອນໄຂເຂົາເຈົ້າໃຫ້ມາຕ້ອງເປັນຈຳນວນທີ່ໃຫຍ່ກວ່າສູນ ສະແດງວ່າ a ທີ່ເຮົາໄດ້ກໍຄືຮາກຂັ້ນສອງ ສອງສ່ວນສອງນັ້ນເອງເນາະ. ເຂົາເຈົ້າບໍ່ຖາມຄ່າຂອງ b ສະນັ້ນ b ເຮົາບໍ່ກ່ຽວເລີຍເນາະ. ຊອກຄ່າຂອງ a ເອົາ ໄດ້ແລ້ວເນາະ ສຳລັບຂໍ້ທີສາມ. ບັດນີ້ເຮົາໄປເບິ່ງຂໍ້ທີສີ່ ເຮົາໄປເບິ່ງຂໍ້ທີສີ່. ຂໍ້ທີສີ່ຈະເປັນແນວໃດ? ຂໍ້ທີສີ່ ສຳລັບຂໍ້ທີສີ່ແລ້ວ ເຂົາເຈົ້າວ່າ ຖ້າຫາກວ່າ a ກຳລັງ n ຖ້າເທົ່າກັບ 1001 ຫຼືວ່າເທົ່າກັບມາຕິຫົວໜ່ວຍເນາະ ແລ້ວຕອນນີ້ຄ່າຂອງ n ຈະເປັນແນວໃດນັ້ນເອງເນາະ ຈະເທົ່າກັບເທົ່າໃດນັ້ນເອງ. ອ້າວ ສະນັ້ນເຮົາຮູ້ແນວໃດເນາະ ເຮົາຮູ້ແນວໃດ? ເມື່ອ a ຖ້າເທົ່າກັບ ຈາກຂໍ້ທີສາມ a ເທົ່າກັບຮາກຂັ້ນສອງ ສອງສ່ວນສອງເນາະ ສະແດງວ່າ b ກໍຈະເທົ່າກັບ ເມື່ອກີ້ຂໍ້ທີສອງ b ກໍຄືລົບຫຍັງ? a ກຳລັງສອງ ຮາກຂັ້ນສອງ ສອງເນາະ ແມ່ນບໍ່? ສະນັ້ນແທນ a ເຂົ້າໄປກໍຈະເປັນ b ກໍຈະເທົ່າກັບລົບຮາກຂັ້ນສອງ ສອງສ່ວນສອງ ແມ່ນຕິ? ເມື່ອ b ເທົ່າກັບລົບຮາກຂັ້ນສອງ ສອງສ່ວນສອງປຶກ ສະແດງວ່າມາຕິດ a ຕົວນີ້ກໍຄືແທນເຂົ້າໄປເນາະ ມາຕິດ a ມີຕົວ ມີຕຳແໜ່ງກໍຄື A B ແລ້ວກໍ A ລົບ B. ເມື່ອແທນຄ່າຂອງ A ກັບ B ເຂົ້າໄປກໍຈະເປັນ A ຄືຮາກສອງ ສອງສ່ວນສອງ B ກໍຄືລົບຮາກສອງ ສອງສ່ວນສອງເນາະ A ຮາກສອງ ສອງສ່ວນສອງ ລົບມາເຈີກັບລົບກໍຈະເປັນຮາກສອງ ສອງສ່ວນສອງ. ອັນນີ້ກໍຄືມາຕິດ A ເນາະ ອັນນີ້ກໍຄືມາຕິດ A. ສະນັ້ນເຮົາໄປຊອກຫາວ່າເມື່ອຮາກ A ກຳລັງ n ໂຕນີ້ເທົ່າກັບມາຕິດ A ແລ້ວໄປຊອກຫາຄ່າຂອງ n ເຮົາຈະຊອກແນວໃດເນາະ? ອ້າຍຈະຂຽນສູດໂຕນີ້ສຳລັບສູດທີ່ນ້ອງໃດຍັງບໍ່ທັນໄດ້ສູດເນາະ. ເມື່ອມາຕິດ A ໂຕນີ້ເທົ່າກັບມາຕິດຂະໜາດສອງຄູນສອງເດີ A B C D ເນາະ. ຕອນນີ້ A ກຳລັງສອງລົບໃຫ້ ມັນສັ້ນເກີນໄປເນາະ A ກຳລັງສອງໂຕນີ້ລົບໃຫ້ A ບວກ D ຄູນໃຫ້ມາຕິດ A ແລ້ວມາບວກໃຫ້ເດເຕີມິນັງຂອງມັນກໍຄື AD ລົບ BC ຄູນໃຫ້ມາຕິດຫົວໜ່ວຍຈະເປັນສູນນັ້ນເອງເນາະ. ອັນນີ້ກໍຕ້ອງເປັນສູນນັ້ນເອງ. ສະນັ້ນໂຕນີ້ກໍຄືສູດໜຶ່ງເນາະ. ບາດນີ້ຈາກໂຕນີ້ແລ້ວ ເຮົາກໍຮູ້ຫຍັງ? ເຮົາກໍໄປຊອກຫາ A ກຳລັງສອງລອງເບິ່ງນະ. A ກຳລັງສອງ A ກຳລັງສອງກໍຈະເທົ່າກັບຫຍັງ? ເທົ່າກັບສອງຕຳແໜ່ງໂຕນີ້ມາບວກກັນເນາະ. ເມື່ອຍ້າຍພາກເຂົ້າໄປກໍຈະເປັນ ເມື່ອສູດໂຕນີ້ເຮົາຖອນກໍຈະເປັນ A ກຳລັງສອງກໍຈະເທົ່າກັບຫຍັງ? A ບວກ D ມາຕິດ A ລົບໃຫ້ເດເຕີມິນັງເນາະ ຂອງມັນ ຄູນໃຫ້ E ເນາະ ແມ່ນບໍ່? ສະແດງວ່າເມື່ອ A ກຳລັງສອງໂຕນີ້ກໍຄືເອົາສອງຕຳແໜ່ງໂຕນີ້ມາບວກກັນ ກໍຈະເປັນຮາກສອງສ່ວນສອງ ບວກຮາກສອງ ສອງສ່ວນສອງ ກໍຈະເປັນຮາກສອງຂອງສອງ ແລະ ຄູນໃຫ້ມາຕິດ A ນັ້ນເອງເນາະ ລົບໃຫ້ເດເຕີມິນັງຂອງມັນກໍຄືຮາກສອງໂຕນີ້ເນາະ ຄູນກັນແລ້ວກໍມາລົບໂຕນີ້ ກໍຈະເຫຼືອເປັນຮາກສອງ ສອງສ່ວນສອງ ຄູນຮາກສອງ ສອງສ່ວນສອງ ກາຍເປັນໜຶ່ງສ່ວນສອງ ແມ່ນບໍ່? ລົບໃຫ້ ລົບມາເຈີກັນລົບກາຍເປັນບວກ ສະແດງວ່າໜຶ່ງສ່ວນສອງບວກໜຶ່ງສ່ວນສອງກໍຈະເປັນໜຶ່ງນັ້ນເອງເນາະ ໜຶ່ງນັ້ນເອງ. ສະແດງວ່າ A ກຳລັງສອງກໍຄືຮາກສອງ ສອງ A ລົບມາຕິ A ນັ້ນເອງ ລົບມາຕິຫົວໜ່ວຍນັ້ນເອງ. ເມື່ອຮູ້ແນວນີ້ ເຮົາໄປເບິ່ງ A ກຳລັງສາມລອງເບິ່ງ A ກຳລັງສາມຈະເປັນແນວໃດ? A ກຳລັງສາມກໍຄືຈາກໂຕນີ້ກໍຄູນ A ເຂົ້າໄປໃສ່ສອງພາກ ກໍຈະເປັນຮາກສອງ ສອງ A ມາຄູນກັບ A ຈະເປັນ A ກຳລັງສອງເນາະ ມາຕິດ A ຄູນໃຫ້ມາຕິດຫົວໜ່ວຍກໍຈະເປັນມາຕິດ A ເນາະ. ຈາກນັ້ນເຮົາກໍແທນມາຕິດ A ກຳລັງສອງເຂົ້າໄປ A ກຳລັງສອງກໍຄືຮາກສອງ ສອງ ກໍຄືໂຕນີ້ເນາະ A ກຳລັງສອງກໍແທນເຂົ້າໄປດ້ວຍຮາກສອງ ສອງ A ລົບມາຕິດ A ລົບໃຫ້ມາຕິດ A ໂຕນີ້ ແທນຄ່າເຂົ້າໄປນະ ຄູນເຂົ້າໄປກໍຈະເປັນຮາກສອງ ສອງ ຄູນຮາກສອງ ສອງ ເປັນສອງເທື່ອມາຕິດ A ມາລົບໜຶ່ງເທື່ອກໍຍັງເຫຼືອມາຕິດ A ລົບມາສອງເທື່ອຮາກສອງຂອງມາຕິດ A ເນາະ. ອັນນີ້ກໍຄື A ກຳລັງສາມ. ບາດນີ້ເຮົາເບິ່ງ A ກຳລັງສີ່ເດ້ A ກຳລັງສີ່ກໍຄືໄດ້ມາຈາກ A ກຳລັງສາມຄູນ A ສະນັ້ນ ຂຽນແບບນີ້ຊະ A ກຳລັງສາມຄູນ A ນັ້ນເອງເນາະ. A ກຳລັງສາມກໍຄື A ລົບໃຫ້ຮາກສອງ ສອງ A ກໍຄູນເຂົ້າໄປກໍຈະເປັນ ຄູນ A ເຂົ້າໄປຈະເປັນ A ກຳລັງສອງລົບຮາກສອງ ສອງ A ນັ້ນເອງເນາະ ແລະ ກໍຈະເທົ່າກັບ A ກຳລັງສອງກໍຄືຮາກສອງຂອງສອງ A ລົບ A ເນາະ ແລ້ວມັນລົບໃຫ້ຮາກສອງ ສອງ A ນັ້ນເອງ ເທົ່າກັບເທົ່າໃດ? ບວກກັບລົບໝົດໄປ ສະແດງວ່າຍັງເຫຼືອລົບ A ເນາະ. ຕໍ່ໄປ A ກຳລັງຫ້າເດ A ກຳລັງຫ້າກໍຄືໄດ້ມາຈາກ A ກຳລັງສີ່ຄູນ A ນັ້ນເອງເນາະ. A ກຳລັງສີ່ຕອນນີ້ກໍຄືລົບ A ເນາະ ລົບ A ມາຄູນໃຫ້ມາຕິດ A ກໍຈະເປັນລົບມາຕິດ A ນັ້ນເອງ. ບາດນີ້ຕໍ່ໄປ ເຮົາເບິ່ງຕໍ່ໄປ ຕອນນີ້ເຮົາຍັງບໍ່ໄດ້ວ່າມາຕິດ A ຂຶ້ນອອກມາເທື່ອແມ່ນບໍ່? ມີກໍລະນີດຽວທີ່ວ່າ A ກຳລັງສີ່ແລ້ວເທົ່າກັບລົບມາຕິດ A ແຕ່ວ່າເຂົາເຈົ້າວ່າມັນຕ້ອງເປັນມາຕິດຫົວໜ່ວຍ A ນັ້ນເອງເນາະ. ສະນັ້ນເຮົາເບິ່ງຕໍ່ໄປ ເຮົາເບິ່ງຕໍ່ໄປ ເບິ່ງຕໍ່ໄປ ເມື່ອ A ກຳລັງຫົກເນາະ A ກຳລັງຫົກ ມາຕິດ A ກຳລັງຫົກກໍຄື A ກຳລັງຫ້າຄູນໃຫ້ A ນັ້ນເອງເນາະ ຈະເທົ່າກັບ A ກຳລັງຫ້າກໍຄືຫຍັງ? ລົບ A ແມ່ນບໍ່? ລົບ A ລົບ A ມາຄູນໃຫ້ A ກໍຈະເປັນລົບ A ກຳລັງສອງ ລົບມາຕິດ A ກຳລັງສອງ ກໍໝາຍຄວາມວ່າຄູນລົບເຂົ້າໄປໃສ່ມາຕິດໂຕນີ້ນັ້ນເອງເນາະ ກໍຈະກາຍເປັນລົບຮາກສອງ ສອງ A ບວກ A ນັ້ນເອງ. ອັນນີ້ກໍຄືມາຕິດ A ກຳລັງຫົກ. ບາດນີ້ A ກຳລັງເຈັດເດ A ກຳລັງເຈັດກໍຄືໄດ້ມາຈາກ A ກຳລັງຫົກຄູນ A ເນາະ A ກຳລັງຫົກກໍຄືໂຕນີ້ ຄູນ A ເຂົ້າໄປກໍຈະເປັນລົບຮາກສອງ ສອງ A ກຳລັງສອງບວກ A ເນາະ. ມາຕິດ A ກຳລັງສອງກໍຄືນີ້ຄືເກົ່າ ແທນເຂົ້າໄປໃສ່ກໍຈະເປັນເທົ່າໃດ? ພໍດີລົບ a ເລີຍເນາະ. ລົບຮາກຂັ້ນສອງສອງມາຄູນກັບຮາກຂັ້ນສອງສອງ ພໍດີເປັນສອງເນາະ, ສອງເທື່ອຂອງມາຕິດ a ລົບຮາກຂັ້ນສອງສອງຄູນໃຫ້ຮາກຂັ້ນສອງສອງ a ລົບ ແລ້ວບວກໃຫ້ມາຕິດ a ເນາະ. ຈະກາຍເປັນເທົ່າກັບ ຄູນເຂົ້າໄປກໍຈະເປັນລົບສອງມາເຈີກັບ ລົບສອງມາເຈີກັບບວກໜຶ່ງ ກໍຈະເປັນລົບມາຕິດ a ເນາະ, ບວກໃຫ້ຮາກຂັ້ນສອງສອງ e ນັ້ນເອງເນາະ. ອັນນີ້ກໍຄືມາຕິດ a ກຳລັງເຈັດ. ບາດນີ້ a ກຳລັງແປດເດ້, a ກຳລັງແປດກໍຄືຫຍັງ? ໄດ້ມາຈາກ a ກຳລັງເຈັດຄູນ a ເນາະ. a ກຳລັງເຈັດຂອງເຮົາກໍຄືລົບ a ບວກໃຫ້ຮາກຂັ້ນສອງສອງເນາະ, ສອງ e ນັ້ນເອງ. ຄູນເຂົ້າໄປກໍຈະເປັນ ຄູນ a ເຂົ້າໄປກໍຈະເປັນລົບ a ກຳລັງສອງ ບວກຮາກຂັ້ນສອງສອງ a ນັ້ນເອງ. ລົບ a ກຳລັງສອງກໍຄື a ກຳລັງສອງກໍຄືຕົວນີ້ເນາະ, ເມື່ອຄູນລົບເຂົ້າໄປກໍຈະເປັນລົບຮາກຂັ້ນສອງສອງ a ບວກຮາກຂັ້ນສອງສອງ a ເນາະ, ສະແດງວ່າຍັງເຫຼືອມາຕິດ ເອີ. ສະນັ້ນເຮົາສັງເກດເຫັນວ່າ ເມື່ອໄປຮອບແປດເນາະ, ເມື່ອໄປຮອບແປດ ກຳລັງຂອງມັນຈາກສີ່ຈະເປັນຄ່າລົບແປດ ຈະເປັນຄ່າບວກ, ສະແດງວ່າມັນຈະເພີ່ມຂຶ້ນເທື່ອລະສີ່ ເທື່ອລະສີ່ຫົວໜ່ວຍຂຶ້ນໄປເນາະ. ສະແດງວ່າຫຍັງ? ສະແດງວ່າຕອນນີ້ເຮົາໄດ້ແລ້ວເນາະ, ເຮົາໄດ້ກໍລະນີນີ້ແຫຼະ. ໄດ້ກໍລະນີນີ້ແລ້ວ ເຮົາມາສະຫຼຸບເລີຍເນາະ, ສະຫຼຸບເລີຍວ່າ a ກຳລັງແປດຕົວນີ້ກໍຄື ເອີ ເນາະ ແລະ ເທົ່າກັບ 10 ແລ້ວກໍ 01 ນັ້ນເອງ. ສະແດງວ່າຄ່າຂອງ n ທີ່ນ້ອຍສຸດທີ່ເຮັດໃຫ້ a ກຳລັງ n ຕົວນີ້ເປັນມາຕິດຫົວໜ່ວຍ ນັ້ນກໍຄືແປດນັ້ນເອງ. ໂອເຄເນາະ, ແລ້ວໄປສຳລັບຂໍ້ທີສີ່ ແລ້ວກໍບົດຮຽນໃນຂໍ້ນີ້ກໍແລ້ວໄປເນາະ. ໂອເຄ ຂອບໃຈ.